ະບາຍດີເນາະ, ມື້ນີ້ຊິມາແນະນຳກ່ຽວກັບການສ້າງປຸ່ມປິດເຄື່ອງນະ ແບບມີສະໄຕແດ່ໜ້ອຍໜຶ່ງນະ, ຈະມີສີສັນໜ້ອຍໜຶ່ງນະ. ເອົາລອງດັບເບິນຄລິກເຂົ້າໄປເບິ່ງເນາະ, ກໍຈະເປັນແບບນີ້ນະ. ເມື່ອເຮົາສະໄລລົງເນາະ ມັນກໍຈະເປັນການປິດເຄື່ອງເລີຍເນາະ. ແຕ່ດຽວນີ້ເຮົາຍັງບໍ່ວາງເມົາເນາະ ມັນກໍເລີຍບໍ່ປິດເທື່ອເນາະ. ຖ້າເຮົາບໍ່ຢາກປິດ ເຮົາກໍສະໄລກັບຄືນມາເນາະ, ກໍຈະປະມານນີ້ເນາະ. ເຊິ່ງຂັ້ນຕອນການສ້າງປຸ່ມນີ້ຂຶ້ນມາເນາະ ກໍຄືງ່າຍໆເນາະ, ກໍບໍ່ມີຄວາມຫຍຸ້ງຍາກຫຍັງຫຼາຍເນາະ. ກ່ອນອື່ນໝົດເຮົາໄປລົບຖິ້ມກ່ອນເນາະ ເພື່ອຊິໄດ້ສ້າງຂຶ້ນມາໃໝ່ເນາະ, ລົບຖິ້ມກ່ອນເລີຍ. ໂອເຄ ຂັ້ນຕອນທຳອິດໃນການສ້າງນະ ໃຫ້ເຮົາຄລິກຂວາທີ່ໜ້າເດັສຄ໌ທັອບເນາະ, ບ່ອນໃດກໍໄດ້ ເອົາມັນວ່າງໆເນາະ. ຈາກນັ້ນມາທີ່ New ເນາະ, ແລ້ວກໍມາທີ່ Shortcut ເນາະ. ເມື່ອມັນປາກົດບັອກນີ້ຂຶ້ນມານະ ໃຫ້ເຮົາມາທີ່ສ່ວນນີ້ເນາະ ຄື Browse ເນາະ. ກົດເຂົ້າໄປເລີຍເນາະ. ຈາກນັ້ນມັນຈະຂຶ້ນບລັອກນີ້ຂຶ້ນມານະ, ໃຫ້ເຮົາເຂົ້າໄປທີ່ This PC ເນາະ. ຈາກນັ້ນມາທີ່ Local Disk C ຫຼືວ່າຊ່ອງ C ເນາະ. ຈາກນັ້ນມາທີ່ໂຟນເດີຂອງ Windows ເນາະ, ແລ້ວເລື່ອນມາຫາໂຟນເດີຂອງ System ເນາະ System 32 ເນາະ. ຈາກນັ້ນເລື່ອນມາຫາໄຟລ໌ທີ່ມີຊື່ວ່າ Slide to Shutdown ເນາະ, ເຫັນບໍ່ SSS ເລື່ອນເອົາດີກວ່າເນາະ. Slide to Shutdown ຢູ່ໃສ? ໂອ້ຍ ເມົາ ເລື່ອນໄປເລື່ອນກັບຢູ່ນີ້. ສະໄລ ສະໄລ ໂອເຄ ເຫັນແລ້ວ Slide to Shutdown.exe ເນາະ. ຈາກນັ້ນກໍກົດເລືອກເອົາ ຈາກນັ້ນກໍມາທີ່ໂອເຄນະ. ຈາກນັ້ນເຮົາກໍຈະໄດ້ມາແບບນີ້ ທີ່ຢູ່ຂອງໄຟລ໌ຕົວນີ້ນະ. ຈາກນັ້ນໃຫ້ເຮົາມາກົດປຸ່ມ Next ນະ, ແລ້ວກະສາມາດມາຕັ້ງຄ່າ ຕັ້ງຊື່ຂອງປຸ່ມໄດ້ເນາະ. ທີນີ້ເຮົາຈະຕັ້ງວ່າ Shutdown ເນາະ, ກໍລົບອອກຕົວອື່ນ ກະ Shutdown. ຈາກນັ້ນກະກົດ Finish. ຂັ້ນຕອນນີ້ກໍຖືວ່າສຳເລັດເນາະ ໃນການສ້າງປຸ່ມ Shutdown ຂຶ້ນມາເນາະ, ກໍສາມາດໃຊ້ງານໄດ້ເລີຍເນາະ. ດັບເບິນຄລິກເຂົ້າກໍຈະໄດ້ແບບນີ້ຂຶ້ນມາເນາະ. ເຊິ່ງໃນທີ່ນີ້ມັນຈະບໍ່ມີສັນຍະລັກ ມັນຈະບໍ່ຄືກັບປຸ່ມປິດເຄື່ອງເນາະ. ເພື່ອໃຫ້ມັນເຂົ້າໃຈງ່າຍເນາະ ໃຫ້ເຮົາມາສ້າງໄອຄອນເນາະ, ປ່ຽນໄອຄອນຂອງປຸ່ມນີ້ເນາະ, ໃຫ້ຄລິກຂວາເຂົ້າໄອຄອນເລີຍ. ຈາກນັ້ນເລື່ອນມາທີ່ Properties ເນາະ, ແລ້ວມາທີ່ Change Icon ເນາະ, ຈາກນັ້ນກໍກົດປຸ່ມໂອເຄໄປ ແລ້ວກໍມາເລືອກເອົາປຸ່ມ Shutdown ເນາະ. ບໍ່ແນ່ໃຈວ່າມີຫຼາຍໂຕບໍ່ ລອງເລືອກເບິ່ງ. ມີຫຼາຍໂຕຢູ່ເນາະ, ແຕ່ວ່າເຮົາຊິເອົາໂຕນີ້ບໍ່? ເອົາໂຕນີ້ດີກວ່າເນາະ. ນະ ຄລິກເລືອກເອົາ, ຈາກນັ້ນກະກົດປຸ່ມໂອເຄນະ. ເຮົາມາສັງເກດຈຸດນີ້ເນາະ, ກະຈະຂຶ້ນມາໄອຄອນ Shutdown ເນາະ. ຈາກນັ້ນກໍມາທາງລຸ່ມສຸດນະ Apply ແລ້ວກະມາກົດປຸ່ມໂອເຄນະ. ເຮົາກໍຈະໄດ້ປຸ່ມປິດເຄື່ອງຂຶ້ນມາແບບນີ້ເນາະ. ລອງດັບເບິນຄລິກເຂົ້າໄປເບິ່ງ ຕຶບ ກໍຈະໄດ້ປະມານນີ້. ໂອເຄເນາະ, ກໍລອງເອົາໄປໃສ່ເບິ່ງເນາະ ເພື່ອໃຫ້ມີສີສັນ ມີສະໄຕທີ່ໜ້າສົນໃຈຂຶ້ນເນາະ ໃນການປິດເຄື່ອງ. ກ່ອນຈາກໄປນະ ຢ່າລືມກົດໄລກົດແຊ ແລ້ວກະກົດຕິດຕາມຊ່ອງຂອງເຮົາເນາະ ເພື່ອຈະໄດ້ບໍ່ພາດຂໍ້ມູນໃໝ່ໆເນາະ. ຂໍຂອບໃຈ.